າກັນໄປທາງເລີນີ້? ໄປເມືອງນອງ. ໄປເມືອງນອງ ເອົາເຄື່ອງໄປຂາຍ. ໄປຂາຍໜໍ່ໄມ້. ຜົວເຈົ້າໄປໃສ ຜົວເຈົ້າ? ຢູ່ເຮືອນ. ຢູ່ເຮືອນ. ບັດເຈົ້າ ບັດຜົວບໍ່ໄປນຳ. ອໍ. ຜົວເຝົ້າເຮືອນ ໃຫ້ເມຍໄປເສຍຫຍ້າ. ອີຫຼ້າເຮັດຜູ້ດຽວ. ໂອ້ ເກັ່ງເນາະ ຢາກໄດ້ເງິນຕົວເອງເນາະ ບໍ່ຢາກຂໍນຳແມ່ ຢາກເຮັດເອງ. ເກັ່ງຂະໜາດເລີຍ. ມື້ນີ້ເຮັດແນວໃດກິນ? ແກງ ຕົ້ມກິນ ຕົ້ມກັບແຈ່ວກະຊຸບເນາະ ແຊບນະ. ມີບໍ່ກະຊຸບກະ? ບໍ່ມີ. ບໍ່ມີຊ້ຳ. ສະບາຍດີທຸກຄົນເດີ. ມື້ນີ້ເດີນທາງຄືເກົ່າ ມື້ນີ້ພາພໍ່ແມ່ພີ່ນ້ອງໄປທ່ຽວ. ຈຸດປະສົງໃນການເດີນທາງຂອງຊຸມເຮົາມື້ນີ້ ກໍເພື່ອໄປຕາມຕິດວິຖີຊີວິດຂອງຊາວລາວໃນຊົນນະບົດນະ. ຜູ້ໃດມຸ່ງໜ້າໄປສູ່ເຂດພຸ້ນລະ ພວກເຮົາຊິໄປເມືອງຕາໂອ້ຍ ແຂວງສາລະວັນມື້ນີ້ ປ່ຽນສະຖານທີ່ແຫ່ງໃໝ່. ແຕ່ໄລຍະໃນການເດີນທາງນີ້ ຊຸມເຮົາກະຖ່າຍທອດວິຖີຊີວິດ ຖ່າຍທຳໄປເລື້ອຍໆ ຊາວບ້ານຢູ່ໃນຂົງເຂດເມືອງນອງ ແຂວງສະຫວັນນະເຂດ ທັງນີ້ຕອນຕື່ນມື້ເຊົ້າມາ ເຂົາເຈົ້າກໍຈັ່ງຊີ້ແຫຼະ ຜູ້ຊາຍ. ອັນນີ້ຄືໜ້າວຽກຜູ້ຊາຍຈະມີໜ້າທີ່ແຕກຕ່າງກັນໄດ໋ ຜູ້ຍິງກໍຄືທຸກຄົນໄດ້ເຫັນນັ້ນແຫຼະ ຮຸບເຄື່ອງຮຸບຂອງໄປໄຮ່ ໄປລ້ຽງຄວາຍແລ້ວນີ້. ອໍ ສວຍໆ ຊ່ຳນີ້ລາວອອກຕະແລງເນາະ. ໂອ້ ຄວາຍເຈົ້າເບິດບໍ່ນີ້? ສອງ ສີ່ ຫົກ ແປດໂຕ. ຕະກວດລຳ. ອໍ ເອົາເຂົ້າໄປກິນເລີຍບໍ່? ຂາຍ. ຂາຍສາມໂຕແລ້ວ. ຂາຍສາມໂຕແລ້ວ. ຂາຍຊື້ເຂົ້າສານກິນ. ໂອ້ ຕອນແລງພຸ້ນແຫຼະມື້ນີ້ເນາະ. ເອົາ ຈັ່ງຊີ້ແຫຼະ ວິຖີຊີວິດແຕ່ລະມື້ແຕ່ລະມື້ ຜູ້ເປັນຜູ້ຊາຍນີ້ຄືທີ່ເຮົາເຫັນນີ້ແຫຼະ ເຂົາເຈົ້າແບ່ງເວະໜ້າທີ່ກັນ ຜູ້ຍິງຈະເສຍຫຍ້າໄຮ່ບໍ່ ປະມານຫາໂລຫາຟືນ ແລ້ວຈະເວະຜູ້ຊາຍນີ້ ເຂົາເຈົ້າຈະຢູ່ນຳງົວນຳຄວາຍຈັ່ງຊີ້ໄດ໋. ເອົາ ແຕ່ກໍເປັນບາງຄອບຄົວທຸກຄົນນະຄັບ ມັນມີສະເໝີພາບກັນໄປ. ຄວາຍກໍມີແຕ່ຄວາຍດອນທັງໝົດເລີຍນີ້ ຍາມຝົນມາຕຸ້ຍຕຸ້ຍຄວາຍກໍໄດ້. ເອົາ ເຫັນແລ້ວຄິດຮອດຕອນຍັງນ້ອຍ. ໄປ ພວກເຮົາຊິມຸ່ງໜ້າເຂົ້າສູ່ແຫຼະ ພຸ້ນແຫຼະ ເຕັກໆ ໄປເມືອງຕາໂອ້ຍມື້ນີ້ ໄປສຳຜັດກັບບັນຍາກາດທຳມະຊາດ ພູຜາປ່າໄມ້ແຖວນັ້ນ ວິຖີຊີວິດຂອງຊົນເຜົ່າຕາໂອ້ຍຢູ່ຂົງເຂດເມືອງນອງນະ ຂົງເຂດເມືອງຕາໂອ້ຍ ແຂວງສາລະວັນພຸ້ນແຫຼະ. ເດີນທາງສູ່ດິນແດນພາກໃຕ້ອີກເທື່ອໜຶ່ງທຸກຄົນ ເປັນເລີດຕິດຕາມຮັບຊົມການເດີນທາງຂອງຊຸມເຮົາ. ການໄປການມາຂອງເຂົາເຈົ້າຄົນເຂດນີ້ນີ້ ລະຫວ່າງບ້ານໄປຫາເມືອງ ສ່ວນຫຼາຍເຂົາເຈົ້າຍ່າງໄປນີ້ ກຸ່ມອັນນີ້ຄືກັນນີ້ ພາກັນຍ່າງໄປຕະຫຼາດໄດ໋ນີ້. ພາກັນໄປທາງເລີນີ້? ໄປເມືອງນອງ. ໄປເມືອງນອງ ເອົາເຄື່ອງໄປຂາຍ. ໄປຂາຍໜໍ່ໄມ້. ຂາຍໜໍ່ໄມ້ ໄປຫາໜໍ່ໄມ້ແຕ່ເຊົ້າໆ ແລ້ວກໍເອົາໄປຂາຍຢູ່ເມືອງ. ອໍ ບ້ານເລີຊຸມເຈົ້າຢູ່ບ້ານນີ້? ປູນຕົງ. ບ້ານປູນຕົງ. ຍ່າງໆ ແນວນີ້ເນາະ ແຕ່ລະມື້ເນາະ. ຄູ່ມື້ແນວນີ້ເນາະ. ບໍ່ ເຮັດໄຮ່. ອໍ ບາງມື້ກໍໄປໄຮ່ ບາງມື້ກໍໄປຫາໜໍ່ໄມ້ໄປຂາຍ. ເຂົາເຮັດເດັກນ້ອຍຮຽນ. ອໍ ເພິ່ນກິນເຂົ້າ. ມັກຜູ້ຊາຍເຮັດເຮືອນ ເຂົາເດັກນ້ອຍຢາກກິນເຂົ້າ. ອໍ ເຮັດເຮືອນຄົວ. ເຮັດເຮືອນຄົວຢູ່ໂຮງຮຽນ. ພຸ້ນ. ເຂົາກຽມຊິເປີດໂຮງຮຽນແລ້ວເນາະ. ຍ່າງໆ ຊະໄດ໋ອີແມ່ໜັກ ເອົາບັ້ງອາໄຫຼ່ບໍ່? ໂອ້ ໜໍ່ໄມ້ບົງ ໜໍ່ໄມ້ອາຊອກ ໜໍ່ໄມ້ບົງ. ເອົາ ໄປຂາຍຕາມຮ້ານແລ້ວເນາະ ເລາະຂາຍຕາມເຮືອນຄົນແມ່ນບໍ່? ໄດ້ຕາແວ່ນພ້ອມ ໂຫສີໄຄ. ເອົາ ຂາຍໝານໆເດີ. ຄັນເຮົາມື້ເຮົາຊື້ຊອຍນີ້ ເຮົາຍັງຈະໄປຕໍ່ຢູ່. ຢາມລູກຢາມຫຼານບໍ່? ເຮືອນຫຼານໂດເປີໄທຕິກອງ. ໂອ້ ຂຶ້ນພູ ໄປຕາບັດ. ໂອ້ ເສຍຫຍ້າໃຫ້. ໄປແຕ່ບ້ານໃດນີ້? ບ້ານນີ້ ບ້ານຍາງ ບ້ານຍາງນີ້. ໄປນອນພຸ້ນເລີຍ. ໂອ້ ລູກ ເພາະຊ້ຳ ໄປນຳ ເພາະຊ້ຳສະໄດ. ຊ້ຳສະໄດ ຕາບັດສະໄດ. ເອົາ ບໍ່ມີລົດໄຖຊັ້ນ. ບໍ່ມີລົດໄຖ ລົດຈັກກໍບໍ່ມີ. ພໍ່ເຖົ້າເດ້ຊະ ຜົວເດ້? ຜົວເຮືອນ ຕີເປືອແລ້ວນະຕະໝໍ ປະຂະນະລະດົກ. ອໍ ຢູ່ເຮືອນ. ຜູ້ຊາຍລະຢູ່ເຮືອນ. ອໍ ບັດຜູ້ຍິງລະໄປເສຍຫຍ້າໃຫ້. ຄັກເນາະ ຕ່າງກັນເນາະ. ບັດຜົວເຈົ້າເດ້ ຜົ ວເຈົ້າໄປໃສ ຜົວເຈົ້າ? ຢູ່ເຮືອນ ຢູ່ເຮືອນ. ບັດເຈົ້າ ບັດຜົວບໍ່ໄປນຳ. ອໍ ຜົວເຝົ້າເຮືອນ ໃຫ້ເມຍໄປເສຍຫຍ້າ. ຜົວລະເຝົ້າເຮືອນ ເມຍລະໄປ ພາລູກໄປ. ເຂົ້າສານບໍ່? ສານໝູ່ນອ ເດີງຕະຣຽບເດີງອຽວ. ອໍ ເອົາໄປໜ້ອຍໜຶ່ງເຂົ້າສານນະ. ເອົາໄປຫຼາຍລະໜັກ. ໄປຢູ່ຈັກມື້ນີ້? ຊິສະເດົາ ກິນມາແລ້ວທີ່ເຈີບັດດຽວຈູ. ໂອ້ ເສຍຫຍ້າແລ້ວ ພຸ້ນຈັ່ງລົງມາ. ບັດເບິດເຂົ້າ ເຂົ້າເບິດເດ້. ເອົາໝົດ ໝົດກິນເລີຍ ພໍ່ຊ່ວຍອັນ. ອໍ ໃຫ້ລູກຫຼານ ໃຫ້ຜົວໄປສົ່ງ. ໄປ ຊະໜ້ອຍຊຸມເຈົ້າໜັກ ໄປ ຊະໜ້ອຍເຈົ້າໜັກ. ເປາະ ເປາະ ເຢິງບໍ່? ໝົດມື້ແລ້ວໄປມື້ນີ້ເນາະ. ຕາເວັນຕົກພຸ້ນຈະຮອດໄຮ່ນະ. ປາໂທ້ ຕາເວັນອວຍຟາກພີ່ແມ່ເຖົ້າ. ຕາເວັນແລງໆພຸ້ນຈະຮອດໄຮ່. ເອົ້າ ເປາະ ເປາະລູລະໄກ່. ເມື່ອຍລະພັກຜ່ອນ. ຍ່າງໄປເລື້ອຍໆ. ເອົາໄປ ໄປ. ປາທິໂທ້ ຂ້ອຍກໍຍອມຊຸມເຈົ້າແຫຼະແບບນີ້. ນີ້ໄດ໋ ໄປນອນໄຮ່ ຫຸບເຄື່ອງຫຸບຂອງຂຶ້ນພູພຸ້ນແຫຼະ. ຕາເວັນບ່າຍກະຮອດອັນໄຮ່ເຂົາເຈົ້າ. ນີ້ ຫູຍ ພິລຶກໜ້ອຍເນາະ ຜູ້ຊາຍລະຢູ່ເຮືອນ. ຜູ້ຍິງກໍໄປ. ເອົ້າ ວັດທະນະທຳເພື່ອມັນເຮີ້ຍ. ໄປ ເຮົາກໍໄດ້ ລຸຍບາດນີ້. ອັນເດ ເປັນຕາອີ່ຕົນເຂົານະ. ເປາະເດີ ໂຊກໝານເດີ ຢູ່ດີມີແຮງເດີ. ຕອນນີ້ຊຸມເຮົາໄດ້ເດີນທາງມາຮອດເຂດຈຸດສຸມຕັງອາໄລທຸກຄົນ. ຈຸດສຸມອາໄລ ຕັງອາໄລ. ອໍ ໂທ້ ເຂົາເຈົ້າເຮັດຢ່າງໂບງອັນນີ້. ມື້ນີ້ເຮົາໄດ້ເດີນທາງອອກມາແຕ່ເທດສະບານເມືອງນະ ເທດສະບານເມືອງນອງ ແຂວງສະຫວັນນະເຂດ. ຕອນນີ້ເຮົາເດີນທາງມາຮອດ ເຂົາເອີ້ນວ່າຕາແສງຕັງອາໄລທຸກຄົນ. ໃນເມື່ອກ່ອນເປັນຈຸດສຸມນະ ຈຸດສຸມຕັງອາໄລແຖວນີ້ ກໍເປັນຂອບເຂດຊຸມຊົນຂອງພີ່ນ້ອງເຜົ່າມັງກອງເຮົາ. ສະຖານທີ່ບ່ອນຊຸມເຮົາມາ ພາທ່ານຜູ້ຊົມມາເບິ່ງນີ້ກໍຈະເປັນຫ້ອງການຕະຫຼາດໃນແຕ່ກີ້ນະ ບ່ອນເຂົາເຈົ້າວາງຂາຍເຄື່ອງຂາຍຂອງ. ອັນນີ້ຈະເປັນຕະຫຼາດໃນເມື່ອກ່ອນ ເຂົາເຈົ້າຈະວາງສິນຄ້າ ມັນມີຕະຫຼາດນັດໃດ໋ ໃນຊ່ວງແລກໆນະ. ແຕ່ຕອນນີ້ເຂົາເຈົ້າກະຍຸບແລ້ວ ບໍ່ໄດ້ຄ້າ ບໍ່ໄດ້ຂາຍລະ. ມີຄົນມາຂາຍເຄື່ອງ ແລ້ວເຂົາເຈົ້າກະໄປຊື້ເຄື່ອງຊື້ຂອງຢູ່ຕະຫຼາດ ຢູ່ເທດສະບານເມືອງພຸ້ນ. ແຕ່ມື້ນີ້ເຮົາມາເຫັນຊາວບ້ານຫຼາຍໆ ເຂົາເຈົ້າມາຖາກເອົາຢາງໂບງ ໜ້າຈະຮັບຈ້າງເອົາຟືນບໍ່ ຫຼືແນວໃດ. ນີ້ ໃສ່ເສມໂລດຖາກເນາະ. ຮັບຈ້າງບໍ່ນີ້ນະ? ໄລ່ເປັນມື້ບໍ່? ໄລ່ເປັນກິໂລ? ກິໂລເທົ່າໃດ? ກິໂລຈັກພັນລະ? ອໍ 700 ມີເຖິງພັນກີບຊ້ຳ. ຫຼັງຈາກຖາກແລ້ວນີ້ລະ ແຕ່ລະຄົນ ແຕ່ລະຄົນໄດ້ຫຼາຍສ່ຳເລີລະໄປຕິດ. ຕອນແລງໆ ຜູ້ຕິດຕະເບີຕິດເນາະ. ເຮັດ ຫຼັງຈາກເຮົາເຊົາເຮັດແລ້ວກະໄປຕິດ ໂດຍນາຍຈ້າງຈະໄລ່ຄ່າແຮງງານເທີ ໄລ່ເປັນກິໂລ ກິໂລໜຶ່ງ 700 ກີບ 2 ກິໂລກໍໄດ້ຢູ່ 1,400 ກີບ ພີ່ນ້ອງເອີຍ. ອັນນີ້ຄືຄ່າແຮງທີ່ບັນດາລູກຫຼານເຮົາມາຮັບຈ້າງ ຜູ້ນ້ອຍກໍໄດ້ສົມນ້ອຍ ຜູ້ເຍີກໍໄດ້ສົມເຍີ. ນີ້ ຫຼານນ້ອຍເພິ່ນກໍເຮັດ ໃນຊ່ວງເວລາທີ່ເຂົາເຈົ້າພັກຜ່ອນ ມີທັນໄດ້ໄປໂຮງຮຽນ ມີທັນໄດ້ເປີດເທີມ ຫາເງິນຊື້ປຶ້ມຊື້ຊໍເອງໄດ໋ນີ້. ອໍ ໄດ້ຈັກມື້ແລ້ວມາເຮັດອັນນີ້? ໄດ້ສອງມື້ ສອງມື້ແລ້ວ. ໂດຍ ໂອ້ ແດດຮ້ອນເນາະມື້ນີ້ເນາະ. ແຄັນຝົນຕົກແລ້ວເຮົາໄປເຮັດຢູ່ພຸ້ນບໍ່? ບໍ່ ຝົນຕົກກໍເຮັດຢູ່ນີ້ເລີຍ ຝົນຕົກແລ້ວຢຸດ. ຢ້ານປຽກເດ້. ເຮັດແຕ່ມື້ທີ່ມັນແດດ. ໂອ້ ກິໂລໜຶ່ງ 700 ບໍ? ໂດຍ. ໂອ້ ເປັນຢາງໂບງຂອງບໍລິສັດ ຂອງຫວຽດ. ຂອງຫວຽດ ຫວຽດຊື້ຈາກຊາວບ້ານລະເອົາມາຈ້າງຊຸມເຈົ້າຖາກ. ໂອ້ ອັນນີ້ມື້ນີ້ບໍ່ນີ້? ແຕ່ເຊົ້ານີ້ມານີ້ໄດ້ ຫາກະໄດ້ຊ່ຳນີ້ເນາະ. ຟືນມັນເດ ໃຜເອົາບັດນີ້? ຂອງຫວຽດເອົາມາເບິດ. ຫວຽດເອົາເມືອເບິດຟືນນີ້ເນາະ. ໂອ້ ເຂົາເຈົ້າຊິໄປຈູດຖ່ານຕໍ່ເດ້ນີ້. ອັນນີ້ກໍສອງກອງມື້ນີ້ ຫຼືວ່າກອງດຽວເລີຍ? ເຈົ້າເຮັດຈັກຄົນນຳກັນ? ຄົນດຽວ. ຜູ້ດຽວເຈົ້າເລີຍ? ອໍ ຢ່າວ່າອັນກັບນ້ອງສາວນະ ບໍ່ແມ່ນ. ເຮັດໃຜເຮັດມັນ ເງິນຖົງໃຜຖົງມັນເນາະ. ແຕ່ລະມື້ ມື້ວານນີ້ກໍເຮັດບໍ່ລະ? ໄດ້ຈັກພັນມື້ວານນີ້? ໄດ້ແສນປາຍ. ມື້ວານນີ້ໄດ້ແສນປາຍ. ໂອ້ ສະແດງວ່າໄວພໍສົມຄວນໃດ໋ ໄດ້ມື້ລະແສນປາຍພີ່ນ້ອງ. ກະຈີ ເລີຍ ເລີຍ. ຢ່າ ຢ່າ ຢ່າ. ເອົາ ໂອ້ ເຮີ ຍ້ອຍໜ້າຍ້ອຍຕາ. ໂອ້ ເພື່ອຊິໄດ້ແຕ່ລະກີບ ທັງລູກທັງອັນນັ້ນເລີຍເນາະ ມາເນາະ. ລູກທັງຫຼານນັ້ນແຫຼະ. ທັງລູກທັງຫຼານ. ແມ່ນ. ມາເຮັດນຳດຽວ. ມັນບໍ່ໄດ້ເຮັດນັ້ນເດ. ອັນນີ້ກໍ ເຊບ ລາມເດ້. ແມ່ນ. ລາມເນາະ ຍິ້ວກວ່າ ບາເລີຍຍິ້ວກວ່າ. ເຫັນບໍ່ ລູກຊາຍຫຼານນີ້ມາຊ່ອຍແມ່ນີ້. ຫຼານ ອັນນີ້ ອັນນີ້ຫຼານເນາະ. ແມ່ນ. ຜູ້ນັ້ນລະ ຜູ້ນັ້ນລູກ ຜູ້ນີ້ຫຼານ. ແຕ່ເຊົ້າມານີ້ ອັນນີ້. ແມ່ນ. ໂອ້ ກໍເອົາມາ ຈັກໜ້ອຍກໍເອົາອີກ. ອໍ ລົດແກ່ມາປະໄວ້ເລີຍລະ ພາກັນເຮັດເນາະ. ແມ່ນ. ປັ່ນກັນ. ເຮັດຕາມເຫື່ອແຮງເຮົາເຮັດໄດ້ ເມື່ອຍແລ້ວກໍພັກຜ່ອນ. ມັນບໍ່ໄດ້ເຮັດ ມັນຊິຊື້ ຄືກໍບໍ່ມີ ເຮົາບໍ່ໄດ້ເຮັດ ບໍ່ໄດ້ເຮັດ. ແມ່ນລະ ເອົາ ຮັບຈ້າງໄປຈັ່ງຊີ້ແຫຼະ ໃນການຫາເງິນໃນທ້ອງຖິ່ນ. ຖ້າວ່າມີໂຮງຈັກໂຮງງານມາຕັ້ງແຖວນີ້ຫຼາຍກໍໄຄຢູ່ ຍາດຕິພີ່ນ້ອງເຮົາພໍໄດ້ເຮັດວຽກໂຮງງານ. ໃນເມື່ອມັນນີ້ມີໂຮງຈັກໂຮງງານກໍຈຳເປັນໄດ້ເຮັດຈັ່ງຊີ້ແຫຼະ ໄຄແດ່ ແຕ່ຍັງມີບ່ອນຮັບຈ້າງຢູ່ເນາະ. ແມ່ນ. ຄັນມີບ່ອນເຮັດນີ້ແຮ່ງເຕັກ ມີຈັກຊິຫາເງິນແນວເລີ. ຊິລ້ຽງລູກລ້ຽງເຕົ້າກໍບໍ່ໄດ້. ແມ່ນລະ ເງິນມີຄຳ ສູ້ຊີວິດໄປ. ເດືອນໜ້ານີ້ກໍເຂົ້າໂຮງຮຽນແລ້ວນີ້. ແມ່ນ. ມີຜູ້ຊ່ອຍແລ້ວ ເຂົ້າໂຮງຮຽນແລ້ວກໍໄດ້ແຕ່ເສົາອາທິດ. ບໍ່ມີໃຜເບິ່ງຊ້ຳ ຄົນນີ້ລູກຂ້ອຍນີ້ຢູ່ຜູ້ດຽວ ຂ້ອຍນີ້ກໍໄດ້ລູກບໍ່ມີໃຜເບິ່ງ. ອໍ ເຈົ້າຢູ່ຜູ້ດຽວ. ແມ່ນ. ຜົວເດ້ຊັ້ນ? ຜົວຕາຍ. ອໍ ຜົວເສຍຊີວິດ. ແມ່ນ. ລູກສາວຈັກຄົນຜູ້ດຽວນີ້? ສອງ. ສອງ. ເອົາຜົວແລ້ວຜູ້ໜຶ່ງ. ອໍ ເມືອເຮືອນຜົວແລ້ວເນາະ ວັດທະນະທຳເຈົ້າເນາະ. ແມ່ນ. ຮີດຄອງເຜົ່າບຣູນີ້ເມືອເຮືອນຜົວແລ້ວ. ດຽວນີ້ຍັງແຕ່ລູກສາວຜູ້ນີ້ຢູ່ນຳເຈົ້າ. ລູກຊາຍພິການ ຜູ້ໃນເຮືອນເຮົານະ. ເຮືອນຫຼັງນີ້? ລູກຊາຍພິການ ປະກໍບໍ່ໄດ້. ຫຼັງນີ້ເປັນເຮືອນເອື້ອຍເພິ່ນໃດ໋ ຜູ້ ຢູ່ເຮືອນຫຼັງນ້ອຍໆຫັ້ນດຽວນີ້ເນາະ. ແມ່ນ ເຮືອນຍັງບໍ່ທັນແລ້ວ ເຮືອນເຮົາບໍ່ມີໃຜເຮັດເດ້ລູກ. ເຮັດຕັ້ງແຕ່ຕອນ ແມ່ນ ຜົວຍັງພຸ້ນອັນນັ້ນ. ແມ່ນ. ເປັນແມ່ໝ້າຍລ້ຽງລູກສອງຄົນ ລູກສາວກົກກັບເມືອເຮືອນຜົວວັບ. ເອົາ ຈັ່ງຊີ້ແຫຼະ ການຫາເງິນທຸກຄົນເອີຍ ເກັບຫ້າເກັບສິບໄປແຕ່ລະມື້ ໄດ້ບໍ່ຈັກ 200,000 ມື້ໜຶ່ງ? ບໍ່ໄດ້. ມີຮອດເນາະ. ໄດ້ແສນປາຍ. ແມ່ນ. ມີງ່າຍເດ້ ເພື່ອຊິໄດ້ ຫຼັງຈາກອັນນັ້ນ ຖືໃຫ້ປຶ້ມມິດໃຫ້ລູກເຂົ້າຮຽນ ຊີ້ນເສື້ອນາ ເກມແລ້ວເນາະ ຄືຢູ່ເຮົາໂຮງຮຽນແລ້ວເນາະ. ໂດຍ. ກະກຽມເງິນຄຳ ຊື້ຖົງຊື້ຊົງ ຊື້ຊຸດໃໝ່ໃຫ້ລູກໄປໂຮງຮຽນ ລະເດືອນໜ້າເຂົາເຈົ້າກໍເປີດເທີມລະ ລູກຫຼານເຮົາກໍໄດ້ໄປຮຽນ ໄປພັດທະນາຕົວເອງຢູ່ໂຮງຮ່ຳໂຮງຮຽນພຸ້ນລະ. ພຸ້ນ ເບິ່ງເອົາກອງເຫຼັ້ນສັບລາບຢູ່ພຸ້ນ ເຂົາເຈົ້າທະນີ້ ເຂົາເຈົ້າກໍຕາກໄວ້ຕາມແດດນີ້ແຫຼະ. ພໍ່ຄ້າຊາວຫວຽດນາມເພິ່ນກໍຮຸບເຮົາໄປໄວ້ຢູ່ພຸ້ນ ມື້ເລີຝົນຕົກ. ເອົານ້ຳເອົາເຂົ້າ ເອົານ້ຳມາກິນກຸ້ມຕົວເອງເບິດພີ່ນ້ອງ. ເບິ່ງກວ່າຟືນ. ສະຖານທີ່ແຫ່ງນີ້ຄືບ່ອນເຂົາເຈົ້າຕາກ ເຫັນບໍ່ພຸ້ນ ແຖວເນາະ ເປັນບໍລິເວນທີ່ກວ້າງຂວາງເລີຍ. ເປັນເປົາ ເປັນເປົາ ເສື້ອກະສອບຕິດ. ພໍ່ຄ້າເພິ່ນເອົາໄປຂາຍຕໍ່ ມີຮູ້ວ່າກິໂລເທົ່າໃດເພິ່ນຂາຍ. ເຮັດບຸກ. ເປີໄມ້ຊະນິດນີ້ມັນຈະເປັນຢາງໄດ໋. ໃນເມື່ອກ່ອນຕອນບ່າວສີຫອມຍັງນ້ອຍນີ້ ເວລາຄົນເສຍຊີວິດມາແລ້ວເຂົາເຮັດໂລງສົບນະ ເຂົາເຈົ້າຈະຕຳເອົາຢາງໂບງອັນນີ້ໄປຕິດ ເພື່ອມີໃຫ້ມັນຍ້ອຍຊຶມ ອັນນີ້ໄດ໋ ເອົາໄປເຮັດອັນເກີບ ໄປເຮັດຢາງລົດຕ່າງໆ ກໍນຳສູ່ໂຮງງານໄມ້ເທົ່ານີ້. ບໍ່ຮູ້ວ່າພີ່ນ້ອງຊາວໄທນີ້ເອີ້ນວ່າຕົ້ນໄມ້ພີ້ເລີຍ ແຕ່ພາສາລາວເອີ້ນຢາງໂບງ ພາສາຫວຽດນາມເຂົາເອີ້ນບາເລີຍ. ຢູ່ເຂດຊົນນະບົດນີ້ເຂົາເຈົ້າປູກຫຼາຍໆໄດ໋. ລຳຕົ້ນມັນມີຜົນປະໂຫຍດຫຼາຍ ໜຶ່ງມາເອົາໄປເຮັດຟືນ ໄປເຮັດເຊື້ອເພີງ ແລ້ວກໍໄປເຮັດຖຽງໄຮ່ຖຽງນາໄດ້ ລຳຕົ້ນໂຕເລີມັນຊື່ມັນງາມ. ເອົາ ຊ່ອຍກັນ ເຮືອນໜຶ່ງບໍ່ນີ້? ເຮືອນດຽວກັນເບິດບໍ່? ບໍ່ ຕ່າງກັນ ຕ່າງກັນເນາະ ຈຸ່ມໃຜຈຸ່ມມັນ. ອີ່ຫຼ້ານີ້ເຮັດນຳກັນຕິນີ້? ຕ່າງກັນອີກ. ໂອ້ຍ ຂອງລາວຕ່າງຫາກເນາະ. ອໍ ອີ່ຫຼ້າເຮັດຜູ້ດຽວ. ໂອ້ ເກັ່ງເນາະ ຢາກໄດ້ເງິນຕົວເອງເນາະ ບໍ່ຢາກຂໍນຳແມ່ ຢາກເຮັດເອງ. ອໍ ຢາກຊື້ສິ້ນນັກຮຽນ. ຢາກຮຽນໜັງສື. ມີເງິນຢາກຊື້ ທຳງານກ່ອນ. ເຮັດເງິນ ເຮັດວຽກຫາເງິນແຕ່ນ້ອຍ ຫາເງິນເປັນເນາະ ຊ່ຳນີ້ເນາະ. ໂອ້ ເກັ່ງຫຼາຍ. ຈະແຕກຕ່າງກັບຊົນເຜົ່າເຮົາແຕ່ລະເຂດທົ່ງເພງເດ້ ຊ່ຳນີ້ຍັງເຮັດວຽກມີເປັນກໍມີອຶດ ແຕ່ແຖວນີ້ ໂອ້ໂຫ ລ້າງຖ້ວຍລ້າງໂບ່ງ ເຮັດວຽກ ເຮັດຫາເງິນຫາຄຳເປັນແລ້ວຊ່ຳນີ້. ເບິ່ງກວ່າ ມັນຕິດມືນີ້ລ້າງອອກງ່າຍຢູ່ບໍ່? ໃສ່ນ້ຳມັນບໍ່? ບັດໄປຣຽວຕີນະ ຊື້ແຟັບກໍເອາະເນາະ ຊື້ແຟັບ ຊື້ນ້ຳມັນ. ອີ່ຫຼ້າຮຽນຫ້ອງເລີແລ້ວ ຫ້ອງເລີເຈົ້າຮຽນ? ຫ້ອງ ປ.4 ແລ້ວເນາະ ປ.5 ປີນີ້ແມ່ນບໍ່? ໂອ້ ຈົບຊັ້ນປະຖົມມາເດ້ປີນີ້. ໂອ້ ເກັ່ງຫຼາຍ ຫາເງິນນັ້ນ ຫາເງິນຕົວເອງເລີຍ ຊື້ເຄື່ອງເຮົາຮຽນນັ້ນ ບໍ່ຕ້ອງຂໍແມ່ ບໍ່ຕ້ອງໃຫ້ພໍ່ແມ່ຊື້ໃຫ້ນີ້ ເກັ່ງ ຄວາມສາມາດສູງ. ຕອນແລງນີ້ກໍຕິດ ຕິດ 3 ໂມງ. ອໍ 3 ໂມງແລ້ວຕິດເລີຍ ໄດ້ເງິນ ຄືເຂົາຢູ່ຫັ້ນວຽກ. ຜູ້ຊາຍບໍ່ໄດ້ມາເຮັດນຳເນາະ? ຜູ້ຊາຍລະຂົນຂຶ້ນລົດ. ຂົນລຳຢາງໂບງຂຶ້ນລົດ. ອໍ ເອົາລຳຕົ້ນມັນນີ້ຂຶ້ນລົດ. ໂດຍ ເຂົາເຈົ້າຮັບຈ້າງແບບນັ້ນເຂົາເນາະ. ເຂົາເຮັດແບບເໝົາເລີຍບໍ່? ບໍ່ ເປັນມື້ ເປັນລາຍວັນ. ອໍ ມື້ໜຶ່ງ 150,000 ມື້ໜຶ່ງ 150,000. ໂດຍ. ໂອ້ ແບະເອົາໄມ້ຢາງໂບງຂຶ້ນລົດເນາະ. ຜູ້ຊາຍນີ້ເວົ້າແລ້ວກໍເຮັດວຽກໜັກ. ໂດຍ ຜູ້ຍິງມາຮັບຈ້າງວຽກເບົາໆຊ່ຳນີ້. ອໍ ທະແລ້ວ ເຂົາເຈົ້າຕະເອົາເອງເລີຍແມ່ນບໍ່? ໂດຍ. ອໍ ຜູ້ ແມ່ນໝົດແລ້ວບ່ອນເຂົາເຈົ້າຕະຫັ້ນເນາະ. ເຂົ້າ ອໍ ເຂົ້າມີກຸ້ມກິນໄດ້ຊື້ແລ້ວເນາະ. ໂອ້ຍ ເອົາ ຫາໄປ ເຮັດໄຮ່ບໍ່ແຖວນີ້? ເຮັດໄຮ່ບໍ່ງາມ. ຕະສະໄດ ຕະເຮັດມັນຕົ້ນ ປູກມັນຕົ້ນ. ເອົາ ເຂົ້າກໍໝົດຕາຍ. ເຂົ້າຕາຍ ປີນີ້ມັນແດດເດ້ເນາະ. ຝົນຫາກະຕົກກີ້ນີ້. ເອົາເຢັນທີ່ປູກກິລາ ເຂົ້ານາກໍໝົດຕາຍ. ເຂົ້ານາກໍໝົດຕາຍ. ໂອ້ຍ ວາສະໜາເນາະປີນີ້ເນາະ. ຖ້ວມໝົດ. ນອກຈາກແດດເຜົາແລ້ວ ພາຝົນຕົກແລ້ວ ພານ້ຳຖ້ວມ. ມັນກໍແງກເລີຍແຫຼະ ສະລໍເນາະ. ເອົາ ພຸ້ນ ຈັບເປົາໃຫ້ແມ່ໄດ້ແລ້ວຫັ້ນ. ອາໄກ່ບໍ່ນີ້? ຫຼານ ລູກນ້ອງໃພ້. ອໍ ລູກນ້ອງໃພ້. ເອົາ ຄືເຂົາເຈົ້າເວົ້າສູ່ຟັງຫັ້ນແຫຼະ ຜູ້ຊາຍເຂົາເຈົ້າກໍໄປເຮັດວຽກໜັກ ເຂົາເຈົ້າແບະຂຶ້ນລົດ ຮັບຈ້າງ ມື້ລະແສນ ມື້ລະ 150,000. ອັນນັ້ນເປັນວຽກຜູ້ຊາຍ ວຽກຜູ້ຍິງເຂົາເຈົ້າກໍເຮັດຈັ່ງຊີ້ແຫຼະ ເອົາເສມເອົາພ້າມາ ເອົາເຢັບຄັກ ເຮັດ ເອົາແໜ້ນໆເລີຍເນາະ ມັນຈັ່ງໄດ້ຫຼາຍ ໄດ້ກິໂລເດ້. ມັນໄດ້ຫຼາຍກິໂລ. ໃນນີ້ແຫຼະ ຊ່ວງມັນແດດເນາະ ທຸກມື້ ທຸກມື້ເລີຍເນາະ. ອໍ ບາງມື້ກໍໄດ້ມື້ລະແສນປາຍ 200,000. ມື້ນີ້ມັນແດດຄ່ອນຂ້າງອັນເມີຍໄວແລ້ວມື້ນີ້. ເອົາ ມື້ເລີພາຍຸລົມມາແລ້ວກະຝົນຕົກຕິດຕໍ່ຕໍ່ເນື່ອງກັນຫຼາຍມື້ ເຈົ້າກໍໂຈະ ມີແຕ່ຫາເງິນຫາຄຳແຫຼະ. ເຮົາປ່າຫາໜໍ່ໄມ້ ມື້ເລີຝົນຕົກ ຫາໜໍ່ໄມ້ໄປຂາຍໃນເມືອງນີ້. ເອົາ ສູ້ໆເດີ ເພື່ອຊິໄດ້ເງິນແຕ່ລະພັນແຕ່ລະກີບ ບໍ່ງ່າຍເລີຍອັນນີ້. ເອົາ ສູ້ໆເດີ ແດດຮ້ອນກໍປານນັ້ນ. ອາບັງ ໂອ້ ໄປແຕ່ເຊົ້າເນາະ. ມາແຕ່ກຸຍອາບັງ ຊ່ວຍອາບັງແລ້ວ. ແມ່ນຜູ້ສາວບໍ່ຫັ້ນ? ຍັງໂສດ ຍັງໂສດ ລູກຜົວບໍ່ມີ. ຊື່ນົກເນາະ. ປາໂຕ ເຕັມກະຍັງ ເຕັມກະດືຢື້ເລີຍເນາະ. ແມ່ນ ແມ່ນບໍ່ ກະດືຢື້ບໍ່? ສາວຈຶ້ມ. ອໍ ໂຕ ອາບັງອາໄລ ຈັກຄົນກິນເຕັມອັນນີ້? ຫຼາຍຄົນ ຫຼາຍຄົນເນາະ. ແມ່ນ. ໂອ້ ທຸກມື້ ທຸກມື້ຕ້ອງໄປຫາໜໍ່ໄມ້ມາແກງເປັນອາຫານ. ບໍ່ມີອາຫານກິນ ມີແຕ່ໜໍ່ໄມ້. ເອົາມືໃຫ້ຜົວໃຫ້ລູກກິນ. ແມ່ນ. ເອົາ ໜໍ່ໄມ້ຫຼາຍ ປົ່ງຫຼາຍເລີຍເນາະ ເຂດນີ້ເນາະ. ແມ່ນ. ແມ່ເຖົ້າບໍ່ຜູ້ນີ້? ແມ່ບໍ່ຜູ້ນີ້? ແມ່ເອື້ອຍ ເອື້ອຍ ຍັງບໍ່ແມ່ນແມ່ເນາະ. ໂອ້ ສາວເພິ່ນລະບໍ່ເຮີ້ຍ? ສາວນົກບໍ່? ແມ່ນ. ອໍ ສາວນົກ. ອໍ ແມ່ນເຈີກັນເທື່ອໜຶ່ງແລ້ວບໍ່ ຢູ່ຫັ້ນບໍ່? ແມ່ນແລ້ວເນາະ. ແມ່ນ. ຜູ້ບໍ່ນົກ ຜູ້ບໍ່ຕຸກຢູ່ປີ້ງຫັ້ນເນາະ. ໂຕ ສາວນົກ ປີໜຶ່ງເນາະ ເຮົາບໍ່ໄດ້ເຫັນກັນເນາະ. ສາວບ້ານຕາຍົງ ແຕ່ລະມື້ໄປຫາໜໍ່ໄມ້. ໄປຫາໜໍ່ໄມ້. ອໍ ເສຍຫຍ້າໄຮ່ໄດ້ແລ້ວລະບໍ່? ແລ້ວ. ອໍ ໂທ້ ດຸໝັ່ນເນາະ ຫາໜໍ່ໄມ້ເກັ່ງເນາະເຈົ້າເນາະ. ໂອ້ ນີ້ໄດ໋ ສາວລາວບ້ານປ່າເຮົາ ຫາຢູ່ຫາກິນເປັນ ເກັ່ງຂະໜາດເລີຍ. ມື້ນີ້ເຮັດແນວໃດກິນ? ແກງ ຕົ້ມກິນ ຕົ້ມກັບແຈ່ວກະຊຸບເນາະ ແຊບເລີຍ. ມີບໍ່ກະຊຸບກະ? ບໍ່ມີ ບໍ່ມີຊ້ຳ. ໂອ້ ໄປແຕ່ເຊົ້າພຸ້ນນີ້ 10 ໂມງ 10 ໂມງ. ໂອ້ ເອົາ ບາຍບາຍເດີ ບາຍ. ເກັ່ງໆໆເຈົ້າ. ເອົາ ໃນທີ່ສຸດເຮົາເດີນທາງມາຮອດບ້ານຕາຍົງ ບ້ານຕາຍົງເມືອງນອງ. ບ້ານນີ້ເປັນບ້ານຂອງຊົນເຜົ່າຕາໂອ້ຍນະ. ໃນເມື່ອເຮົາມາຮອດບ້ານນີ້ແລ້ວ ເວລານີ້ເຂົາເຈົ້າຍັງປິດເສັ້ນທາງຢູ່ໃດ໋ ເພາະວ່າລົງໄປລຸ່ມນີ້ເຂົາເຈົ້າປູແປງເສັ້ນທາງຢູ່ເຂດພູຕາຍົງ. ສະນັ້ນພວກເຮົານີ້ຊິໄດ້ພັກລົດຢູ່ນີ້ແຫຼະພີ່ນ້ອງເອີຍ ຍັງໄປບໍ່ໄດ້ນະ ຈົນກວ່າ 12 ໂມງ ເຂົາເຈົ້າຈະເປີດທາງໃຫ້ໄປ. ເຫັນບໍ່ ລົດ ບັນດາລົດບັນທຸກນີ້ຈອດລໍຄິວ ລໍຖ້າຢູ່. ອໍ ໄປບໍ່ໄດ້ ໄປບໍ່ໄດ້. ເອົາ ມາຮອດນີ້ ຕອນນີ້ເວລາ 11 ໂມງ 30 ນາທີ ພີ່ນ້ອງເອີຍ ເຮົາຊິໄດ້ລໍຖ້າປະມານ 30 ນາທີນະ ເພາະວ່າ 12 ໂມງຕົງ ເຂົາເຈົ້າຈະເປີດເສັ້ນທາງໃຫ້ບັນດາລົດທ່ຽວໄປທ່ຽວມານີ້ ເປີດເສັ້ນທາງປະມານຊົ່ວໂມງໜຶ່ງ ແລ້ວກໍຮອດເວລາ 13 ໂມງ ເຂົາເຈົ້າກໍປິດອີກຄືເກົ່າ ແລ້ວກໍໄປເປີດຢູ່ເວລາ 17 ໂມງທຸກຄົນ. ໃນຊ່ວງເວລາທີ່ລໍຖ້າຊຸມເຮົາໄປ ພວກເຮົາກໍຊິພາທຸກຄົນທ່ຽວຊົມເບິ່ງບັນຍາກາດຕອນທ່ຽງໆ 11 ໂມງເຄິ່ງ ຢູ່ທີ່ບ້ານຕາຍົງພີ່ນ້ອງ. ໂຕນີ້ຈະເປັນກົກມະຕອງ ເຫັນບໍ່ ເຂົາເຈົ້າປູກເອົາໄດ໋ ຕົ້ນໄມ້ປະເພດກິນໝາກ ໝາກສົ້ມ ໝາກແຊວພຸ້ນລະ ປູກເອົາ. ບ້ານນີ້ເປັນບ້ານຊົນເຜົ່າຕາໂອ້ຍ. ຫຼັງຄາເຮືອນນີ້ຈະຖີ່ໆເຂົ້າໄປເນີພຸ້ນນະ ກໍປະມານຢູ່ 50-60 ກວ່າຫຼັງຄາເຮືອນ ກໍເປັນບ້ານທີ່ໃຫຍ່ຫຼາຍເຕີບ. ພວກເຮົາຈອດລົດປະໄວ້ຫັ້ນ ຢູ່ລຸ່ມນີ້ຈະເປັນເລົ້າເຂົ້າເຂົາເຈົ້າ. ບ້ານຕາຍົງນີ້ເປັນບ້ານໜຶ່ງທີ່ມີວັດຖຸລະເບີດຫຼາຍ. ໂອ້ ອະນຸລັກປົກປັກຮັກສາໄວ້ໃຫ້ລູກໃຫ້ຫຼານ. ໂອ້ ເອົາສີຂຽວມາທານີ້ຄືຂອງໃໝ່ເລີຍນີ້. ເອົາ ອັນນີ້ຄືມູນເຊື້ອ ສິ່ງເສດເຫຼືອຈາກສົງຄາມ ສົງຄາມໂລກ ສົງຄາມອາເມລິກາແຕ່ກີ້ ລ້ວນແລ້ວແຕ່ມາແຕ່ຂອງຕ່າງປະເທດທັງນັ້ນເລີຍນີ້. ຢູ່ນີ້ມີຢູ່ຫ້າລູກຂອງລາວນີ້. ໂທ້ ເອົາ ຕັ້ງໄວ້ໃຫ້ລູກໃຫ້ຫຼານ ຄົນລຸ້ນເກົ່າໆ ຄົນລຸ້ນກ່ອນໆນະ ເຂົາເຈົ້າຈະໄດ້ເຫັນຍຸກສົງຄາມ ແຕ່ວ່າຄົນລຸ້ນຫຼັງ ລຸ້ນຕໍ່ໆໄປ ໜ້າຈະມີເຄີຍຮູ້ຈັກລະ ໄດ້ຍິນແຕ່ໃນປະຫວັດສາດ. ສະນັ້ນ ລູກຫຼານເຮົາຈະໄດ້ເບິ່ງໃນອະນາຄົດ. ທຳລາຍບ້ານເຮືອນຂອງປະຊາຊົນລາວເຮົາມີທຳມະດາ ເລີ່ມຕົ້ນດ້ວຍສູນ ດ້ວຍລູກລະເບີດປະເທດລາວເຮົາ. ເອົາມາຕັ້ງໄວ້ຫົວຄັນໄດເຮືອນສີ່ລູກເລີຍ. ອໍ ໄດ້ມູນຫຼາຍເນາະ. ມູນມັ່ງເຈົ້າຫຼາຍຂະໜາດເລີຍ ມີແຕ່ລູກລະເບີດ. ນີ້ ຢູ່ພີ້ ຢູ່ພີ້ອີກລູກໜຶ່ງນີ້. ໂຕນີ້ມີພິດ ມີໄພເລີຍເດີ ບໍ່ມີອັນຕະລາຍແລ້ວອັນນີ້. ຄືເອົາມືເອົາເກັບມັນອອກໝົດແລ້ວອັນນີ້ ເຫຼືອແຕ່ກະປາງມັນ. ເດ້ ເວລາເຂົາຖິ້ມລົງມາ ເຂົາເຈົ້າຈະມີຂໍ້ເກາະນີ້ ນີ້ ອັນນີ້ເດ້ ຍັງຄົບ ເອົາອອກແຕ່ມືຢ່າງດຽວ. ເຮົາຢູ່ບ້ານຕາຢົງນີ້ຫຼາຍໜ່ວຍ ພຸ້ນ ຢູ່ເລົ້າເຂົ້ານີ້ແຮ່ງຫຼາຍ. ໄອເດຍຂອງຄົນເຂດນີ້ນີ້ມີທຳມະດານະ ເຂົາເຈົ້າເຮັດເລົ້ານີ້ ເອົາໄມ້ຢາງໂບງເຮັດເປັນເສົາ ເຮັດເປັນຫຼັກຕາຍ ເຮັດເປັນຮົ້ວ ເບິ່ງຄວາມດຸໝັ່ນຂອງເຂົາເຈົ້າ. ພາພໍ່ແມ່ພີ່ນ້ອງມາເບິ່ງເລົ້າເຂົ້າກ່ອນ. ອັນນີ້ຈະເປັນທຳມະດາຢູ່ນີ້ ເລົ້າເຂົ້າທີ່ແອ້ມໂດຍຝາໄມ້ພົງໄມ້ພາງ ສັບຝາແອ້ມເອົາ. ເຫັນບໍ່? ຜູ້ ຕະຂາຫັນໄປຫັ້ນມີແຕ່ເສົາລະເບີດທັງໝົດ. ເອົາກະປາງບົມບີມາ. ຫັ້ນເດ ສອງ ສີ່ ຫົກຕົ້ນໂຕນີ້ ຫົກຕົ້ນໂຕນີ້ກະປາງລະເບີດ ກະປາງບົມບີທຸກຄົນ ທີ່ບັນຈຸບົມບີຢູ່ໃນນັ້ນປະມານ 600 700 ໜ່ວຍຕໍ່ລູກໜຶ່ງ. ສະນັ້ນຫຼາຍໆລ້ານລູກນະ ທີ່ຕົກມາສູ່ດິນແດນປະເທດລາວນີ້. ເຖິງວ່າປັດຈຸບັນນີ້ຈະສິ້ນສຸດສົງຄາມແລ້ວ ພວກເຮົາກໍຍັງໄດ້ເກັບກູ້ໄປ ບາງຄົນກໍມີຜົນກະທົບຕາມມາພາຍຫຼັງ ເນື່ອງຈາກວ່າໄປເຮັດໄຮ່ໄຖນາ ໄປຂຸດເຮັດສວນຕາມຫົວໄຮ່ຫົວພູຕ່າງໆ ກໍຖືກລະເບີດແຕກ ບາງຄົນກໍເສຍຊີວິດກັນຫຼາຍຄົນ ພິການກັນຫຼາຍນະ. ມັນຄືຜົນກະທົບພາຍຫຼັງ. ສະນັ້ນໃນການດຳລົງຊີວິດຂອງປະຊາຊົນລາວເຮົາຢູ່ເຂດຊົນນະບົດນີ້ ມີໄດ້ປອດໄພເລີຍທຸກຄົນ ມີຄວາມສ່ຽງສູງ. ສະນັ້ນໃນການເຮັດຮົ້ວ ເຮັດສວນ ເຮັດໄຮ່ຕ່າງໆ ເຮັດນາກໍມີຄວາມສ່ຽງ. ນີ້ ໂຕນີ້ເປັນເລົ້າເກົ່າ ຍັງເຫຼືອແຕ່ເສົາມັນ. ຊົນເຜົ່ານີ້ເຂົາເຈົ້າຈະເຮັດເລົ້າໄກບ້ານ ໄກເຮືອນຄົນ. ຮອດຍາມລະດູເຂົາເຈົ້າເຮັດ ເຂົາເຈົ້າຊິຮູດເຂົ້າເນາະ ເຂົາເຈົ້າຈະມາສີຫຍ້າອະນາໄມເບິດແຖວນີ້ ແປນຄັກກໍໄດ້ ຮອດລະດູນັ້ນໄດ໋. ຫຼັງຈາກນັ້ນເຂົາເຈົ້າຊິເຮັດຮີດຄອງປະເພນີຄືກິນງະບໍ. ໂທ້ ເອົາ ຫຼັງນີ້ ສູດດັ້ງເດີມເລີຍນີ້ ມີຢູ່ສີ່ຕົ້ນ. ເບິ່ງວ່າເຂົາບໍ່ໄດ້ເຮັດມີນັອດມີເຜລີຫັນເດ້ ເລົ້າເຂົານະ ແປະຊື່ນີ້ເລີຍ. ອັນນີ້ມີເຮືອໜູຂຶ້ນ ເອົາສັງກະສີມາຫ້ອງ ເວລາໜູຂຶ້ນມາມັນກໍຈະມີຄວາມສາມາດຂຶ້ນໄປເທິງໄດ້ນະ. ໄອເດຍພີ່ນ້ອງ ໄອເດຍຂອງຄົນຊົນເຜົ່າເຮົາ ມີທຳມະດາ. ໂປະກໍມີກິນ ໜູກໍຂຶ້ນມີໄດ້ ຫຼາຍຫຼັງຢູ່ ທີ່ເຂົາເຈົ້າເຮັດໂດຍວັດຖຸລະເບີດ. ອັນນີ້ກໍລະເປັນຊົນເຜົ່າຕະໂອ້ຍເດີພີ່ນ້ອງເດີ ເຂົາເຈົ້າຈະເຮັດແບບນີ້ແຫຼະເລົ້າເຂົາ ຫຼືເຮົາໄປຂົງເຂດເມືອງຕະໂອ້ຍ ແຂວງສາລະວັນກໍຕາມ ເມືອງສະໂມຍກໍຫຼາຍໆຫຼັງຢູ່ ຫຼືເຂດເມືອງນອງເຮົາກໍຫຼາຍ ຫຼາຍບ້ານ ທີ່ເຂົາເຈົ້າເອົາອັນກະປາງລະເບີດ ກະປາງບົມບີມາປະຍຸກໃຊ້ເປັນເສົາເລົ້າ ຜູ້ບາງຄົນກໍເຮັດເສົາເຮືອນນະ ກະຟຸຍນ້ຳມັນ ເຂົາເຈົ້າກຳຍັງມາແອ້ມມາເຮັດເປັນຫຼັງຄາມຸງເຮືອນໄດ້. ເອົາ ໃນເມື່ອສິ້ນສຸດສົງຄາມແລ້ວ ພວກເຮົາກໍນຳໃຊ້ສິ່ງເສດເຫຼືອຈາກສົງຄາມນັ້ນແຫຼະມາໃຊ້ໃຫ້ມັນເປັນປະໂຫຍດ. ຫຼາຍໆຄົນກໍໄປເຮັດກະປາງປູກຜັກ ຜັກໂບ້ຫົວຫອມເຊີ ຕັ້ງຢູ່ເທິງພຸ້ນກໍໄດ້ກິນ. ຫຼາຍໆຄົນກໍເອົາໄປເຮັດອັນ ເຮັດເຮືອຫາປາ ໂດຍຕັດເອົາໄມ້ຜຸງໄມ້ພາງລຳເຍີກະບອງຂ້າງສອງຂ້າງ ແລ້ວກໍແລ້ວພາຍໄປເຊີເບັດເຊີມອງ ຢາມເບັດໄດ້ສະບາຍ. ເອົາ ອັນນີ້ຄືເລື່ອງເລົ່າໃນມື້ນີ້ ພວກເຮົາມາລໍຖ້າຊາມເຂົາເປີດທາງ ກໍເລີຍຣີວິວໝູ່ບ້ານຕາຢົງມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມນຳກັນ. ຜູ້ໃດໄປກາຍມາກາຍ ນັກທ່ອງທ່ຽວຊາວໄທມາກະສາມາດແວ່ຊົມຮັບຊົມໄດ້ ເພາະວ່າອີກຕໍ່ໜ້າໄປ ບ້ານເມືອງຈະເລີນຮຸ່ງເຮືອງ ແລ້ວກໍຄືຊິເລົ້າເຂົ້ານີ້ກໍໜ້າຈະສູນຫາຍໄປ. ສະນັ້ນມື້ນີ້ພວກເຮົາກໍເລີຍເກັບພາບບັນຍາກາດເອົາໄວ້ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ ຕົກເປັນເຊັ່ນລູກເຊັ່ນຫຼານໃນອະນາຄົດກໍໃຫ້ໄດ້ເບິ່ງນຳກັນ. ມື້ນີ້ກໍບັນຍາກາດມັນແດດແດ່ມື້ນີ້ ອາກາດຮ້ອນອົບເອົ້າເລີຍເຕີບ ບໍ່ຮູ້ວ່າຝົນຊິຕົກຫ້ຳພວກເຮົາຫຼືບໍ່ມື້ນີ້ນະ. ຕ່ວ່າຂ້ອຍເດີນທາງມາແຕ່ເມືອງພີນ ມາຫາເມືອງນອງໃນມື້ກ່ອນໆ ແລ້ວກະຖືວ່າຝົນບໍ່ໄດ້ຕົກຮ່ຳນະ ແລະ ມື້ນີ້ພວກເຮົາຊິເດີນທາງຈາກເທດສະບານເມືອງນອງພຸ້ນແຫຼະ ມຸ່ງໜ້າເຂົ້າສູ່ດິນແດນເທດສະບານເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍ. ແລະ ໃນການເດີນທາງພວກເຮົາກະເກັບກຳເອົາເລື່ອງລາວໃນການເດີນທາງມາຝາກພໍ່ແມ່ພີ່ນ້ອງເຮົາຕາມເຄີຍ. ຈຸດທີ່ຂ້ອຍຢູ່ນີ້ກໍຄືຈຸດທີ່ເຮົາລໍຖ້າເຂົາເຈົ້າເປີດທາງນະ 12 ໂມງຕົງຊະໜ້ອຍ ເພິ່ນຊິເປີດທາງໃຫ້ຊຸມເຮົາໄປນະ ບັນດາລົດຜູ້ຄົນຕ່າງໆ ລົດບັນທຸກ ຜູ້ຄົນ ທຸກໆຄົນທີ່ທ່ຽວທາງກໍຈະໄດ້ໄປພາຍໃນ 1 ຊົ່ວໂມງທຸກຄົນນະ. ຮອດ 13 ໂມງເຂົາເຈົ້າກໍປິດຕາມເຄີຍ ເພາະວ່າເຂົາເຈົ້າຊິໄດ້ຈົກຫີນ ເຂົາເຈົ້າຊິລະເບີດຫີນຢູ່ໃນພູນະ. ສະນັ້ນຕ້ອງໄດ້ຍຸຕິການສັນຈອນຊົ່ວຄາວ. ສະນັ້ນ ບ່າວສີຫອມເອງໄດ້ມາຮອດບ້ານຕາຢົງ ກໍເລີຍພາພໍ່ແມ່ພີ່ນ້ອງມາຊົມເບິ່ງເລົ້າເຂົ້າຂອງຊົນເຜົ່າຕາໂອ້ຍທຸກຄົນເອີຍ. ແຕ່ລະຊົນເຜົ່າມັນກໍມີຄືກັນນະ ຄືຊົນເຜົ່າມັງກອງ ເຂົາເຈົ້າກໍເຮັດຄືເຮືອນເພີເຮືອນມັນນະ. ເຜົ່າຜູ້ໄທເຮົາແຮ່ງໃນ ເຜົ່າໄທເຮົາກໍຕິດເຮືອນເພີເຮືອນມັນນະ. ອັນນັ້ນກໍເປັນແຕ່ລະຊົນເຜົ່າມີວັດທະນະທຳທີ່ແຕກຕ່າງກັນ. ເອົາ ສຳລັບເຮົາມາມື້ນີ້ກໍມີຫຼາຍໆຄົນເກັບເອົາເລື່ອງລາວໃນການເດີນທາງມາຝາກພໍ່ແມ່ພີ່ນ້ອງເຮົາຕາມເຄີຍ. ສຳລັບວິດີໂອນີ້ມັນກະຊິຍາວຫຼາຍເຕີບແລ້ວ ບ່າວສີຫອມກໍຊິໄດ້ໂຈະຄລິບຢູ່ທີ່ບ້ານຕາຢົງ ເມືອງນອງ ແຂວງສະຫວັນນະເຂດ. ຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມ ແລະ ຮັບຊົມນະ. ລໍຖ້າຕິດຕາມໄປ EP ຕໍ່ໄປພຸ້ນແຫຼະ ຂ້າມພູຕາຢົງ ຂ້າມບ້ານຕາຢົງໄປພຸ້ນແຫຼະ ເມືອງຕາໂອ້ຍ. ເອົາ ພົບກັນໃນຄລິບໜ້າ ໄປກ່ອນ ບາຍບາຍ.